ງພະບາງ ຝົນຕົກ. ຊ່ວງນີ້ຕົ້ນໄມ້ກໍເລີ່ມມີປ່ຽນຈາກສີເຫຼືອງເປັນສີຂຽວໝົດແລ້ວເນາະ. ຈັກໜ້ອຍກໍເຂົ້າສູ່ລະດູຝົນແລ້ວ. ຕົ້ນໄມ້ໃບຫຍ້າກໍເລີ່ມງາມຂຶ້ນແລ້ວເນາະ, ອາກາດບໍລິສຸດເນາະ. ສວນດອກໄມ້ເນາະ, ແຖວນີ້ກໍຈະເປັນເຮືອນພັກໂຮງແຮມໝົດເນາະ. ຊ່ວງນີ້ເຮືອຫຼາຍເນາະ, ກໍຈະເປັນຊ່ວງຂອງເຮືອຂີ່ເບິ່ງຕາເວັນຕົກດິນເນາະ. ມື້ນີ້ບໍ່ຄ່ອຍມີຄົນແຖວນີ້, ຝົນຫາກໍຢຸດ, ຝົນຫາກໍຢຸດຕົກ. ຈັກໜ້ອຍໜ້າຈະມີຄົນມາຫຼາຍ ມາຍ່າງອອກກຳລັງກາຍແຖວນີ້ເນາະ, ຟາກນັ້ນຟາກຊຽງແມນເນາະ. ອັນນັ້ນແມ່ນວັດ ໜ້າຈະເປັນວັດ ລ້ອງຄູນ ວັດຈອມເພັດ. ຝັ່ງນັ້ນກໍມີວັດຫຼາຍວັດຢູ່. ອັນນີ້ກໍເປັນວັດເນາະ. ບັນຍາກາດມື້ນີ້ຄືວ່າຄັກຫຼາຍເນາະ, ງາມ. ແຕ່ວ່າບໍ່ມີແດດ, ບໍ່ເຫັນຕາເວັນຕົກດິນ, ແຕ່ວ່າຢູ່ ມີຝົນຕົກ. ບັນຍາກາດຄັກ. ຢ່າລືມມາທ່ຽວຫຼວງພະບາງເດີ.